ໃນອາທິດຜ່ານມານີ້ ຢູ່ທີ່ໂຮງຮຽນ ມສ ປາກງຽບ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ເປີດງານແຂ່ງຂັນກິລາສິລະປະຕ້ານສິ່ງເສບຕິດ ປະຈຳສົກຮຽນ 2025-2026 ຂຶ້ນ ໂດຍກຽດເຂົ້າຮ່ວມຂອງທ່ານ ພິດສະໄໝ ແພງພົມກອງ ອຳນວຍການໂຮງຮຽນ ມສ ປາກງຽບ, ມີຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ປະທານສະມາຄົມພໍ່ແມ່ນັກຮຽນ ມສ ປາກງຽບ ພ້ອມດ້ວຍຄູອາຈານ, ນັກຮຽນ ແລະ ຕາງໜ້າໂຮງຮຽນອ້ອມຂ້າງຖືກເຊີນເຂົ້າຮ່ວມ. ກ່ອນພິທີຈະເລີ່ມຂຶ້ນ ກໍໄດ້ມີການແຫ່ຂະບວນກ້ອນກຳລັງມວນຊົນຂອງນ້ອງນັກຮຽນໃນແຕ່ລະຊັ້ນ ມ.1 ຫາ ມ.7 ເຂົ້າສູ່ພິທີທາງການ. ຈາກນັ້ນ ຄະນະຮັບຜິດຊອບໄດ້ລາຍງານການກະກຽມຄວາມພ້ອມໃນການຈັດການແຂ່ງຂັນກິລາສິລະປະຕ້ານສິ່ງເສບຕິດຂອງໂຮງຮຽນປະຈຳສົກຮຽນ 2025-2026. ຈຸດປະສົງໃນການແຂ່ງຂັນຄັ້ງນີ້ກໍແມ່ນກິດຈະກຳໜຶ່ງ ເພື່ອສົ່ງເສີມຜົນງານສິລະປະວັນນະຄະດີຂອງໂຮງຮຽນໃນການປະດິດຄິດແຕ່ງສ້າງສັນຂຶ້ນຢ່າງມີສິລະປະຂອງນ້ອງນັກຮຽນ ແລະ ຄູອາຈານ ທາງດ້ານຄວາມຮູ້, ຈິນຕະນາການ, ປະສົບການ, ຂະໜົບທຳນຽມ, ປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ເພື່ອໃຫ້ນ້ອງນັກຮຽນໄດ້ຫ່າງໄກຈາກສິ່ງເສບຕິດຕ່າງໆ, ພ້ອມທັງເປັນການສ້າງຂະບວນການໃຫ້ມີບັນຍາກາດຟົດຟື້ນມ່ວນຊື່ນ ແລະ ຊຸກຍູ້ສົ່ງເສີມໃຫ້ນັກຮຽນກາຍເປັນຄົນຂະຫຍາຍຕົວຮອບດ້ານໃນການສ້າງຄວາມສາມັກຄີໄມຕີຈິດມິດຕະພາບ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ມີລະບຽບວິໄນ, ຫ່າງໄກຈາກຢາເສບຕິດ, ທັງເປັນການຊຸກຍູ້ສົ່ງເສີມນັກກິລາຜູ້ທີ່ມີພອນສະຫວັນ ເພື່ອເປັນຕົວແທນເຂົ້າຮ່ວມໃນງານກິລາຕ່າງໆ. ການແຂ່ງຂັນກິລາສິລະປະຕ້ານສິ່ງເສບຕິດປະກອບມີເຈັດປະເພດກິລາຄື ບານເຕະບານສົ່ງ, ກາຕໍ, ເປຕັງ, ແລ່ນລານ, ດຶງເຊືອກ ແລະ ກິລາໝາກເສິກ, ເຊິ່ງເລີ່ມແຂ່ງຂັນມາໃນວັນທີ 4 ພະຈິກ 2025 ເປັນຕົ້ນມາ. ໃນໂອກາດອັນມີຄວາມໝາຍຄວາມສຳຄັນດັ່ງກ່າວ, ທ່ານ ພິດສະໄໝ ແພງພົມກອງ ອຳນວຍການໂຮງຮຽນ ມສ ປາກງຽບ ກໍໄດ້ກ່າວເປີດພິທີຢ່າງເປັນທາງການ, ພ້ອມທັງຕັດແຖບຜ້າລ້ານຄອງ 9 ບາດ ເພື່ອເປັນສັນຍະລັກໃຫ້ແກ່ການເປີດງານກິລາຄັ້ງນີ້ຢ່າງເປັນທາງການ ແລະ ມອບໃບຍ້ອງຍໍໃຫ້ແກ່ນັກກິລາຂອງໂຮງຮຽນທີ່ໄດ້ຫຼຽນລາງວັນເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ມອບໃບຍ້ອງຍໍໃຫ້ແກ່ຜູ້ທີ່ໄດ້ປະກອບສ່ວນຊຸກຍູ້ໃນງານແຂ່ງຂັນກິລາສິລະປະຕ້ານສິ່ງເສບຕິດຂອງໂຮງຮຽນໃນຄັ້ງນີ້.